ສຳມະນາກອນຈາກຄະນະໂຄສະນາອົບຮົມບັນດາແຂວງ ແລະ ສື່ມວນຊົນຂອງລາວ ໄດ້ແລກປ່ຽນບົດຮຽນປະສົບການ ດ້ານການຄຸ້ມຄອງສື່ສັງຄົມອອນລາຍ, ການປັບປຸງກົງຈັກການຈັດຕັ້ງ ແລະ ການຄຸ້ມຄອງສື່ມວນຊົນໃນໄລຍະໃໝ່ ກັບກົມສື່ມວນຊົນ ແລະ ພິມຈຳໜ່າຍ ຮ່ວມກັບຄະນະໂຄສະນາອົບຮົມສູນກາງພັກ ແລະ ຂົນຂວາຍປະຊາຊົນຫວຽດນາມ ເພື່ອຖອດຖອນບົດຮຽນ ແລະ ປະກອບສ່ວນເພີ່ມທະວີຮັດແໜ້ນການພົວພັນຮ່ວມມືໃນຂົງເຂດສື່ມວນຊົນລະຫວ່າງສອງປະເທດ ໃຫ້ແຕກດອກອອກຜົນຍິ່ງໆຂຶ້ນ. ການພົບປະແລກປ່ຽນບົດຮຽນໃນຄັ້ງນີ້ ໄດ້ຈັດຂຶ້ນໃນວັນທີ 7 ພະຈິກ 2025 ທີ່ກົມສື່ມວນຊົນ ແລະ ພິມຈຳໜ່າຍ ຄະນະໂຄສະນາອົບຮົມສູນກາງພັກ ແລະ ຂົນຂວາຍປະຊາຊົນຫວຽດນາມ ໃນໂອກາດທີ່ສຳມະນາກອນຈາກຄະນະໂຄສະນາອົບຮົມບັນດາແຂວງ ແລະ ສື່ມວນຊົນຂອງລາວ ເຂົ້າຮ່ວມຝຶກອົບຮົມວຽກງານການນຳພາຄຸ້ມຄອງສື່ມວນຊົນຢູ່ຫວຽດນາມ ລະຫວ່າງວັນທີ 15 ຕຸລາ ຫາ 6 ທັນວາ 2025 ໂດຍໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກທ່ານ ຕົງ ວັນແທງ ຫົວໜ້າກົມສື່ມວນຊົນ ແລະ ພິມຈຳໜ່າຍ ພ້ອມດ້ວຍຄະນະ, ເຊິ່ງທ່ານໄດ້ຕີລາຄາສູງຕໍ່ການແລກປ່ຽນບົດຮຽນ ລະຫວ່າງອົງການສື່ມວນຊົນຫວຽດນາມ ແລະ ລາວ, ເປັນການພົບປະທ່ານສະຫາຍອ້າຍນ້ອງ, ສະແດງໃຫ້ເຫັນຄວາມສະໜິດສະໜົມທີ່ເປັນມູນເຊື້ອ ແລະ ປະກອບສ່ວນເພີ່ມພູນຄູນສ້າງສາຍພົວພັນລະຫວ່າງສອງປະເທດລາວ-ຫວຽດນາມ ໃຫ້ແໜ້ນແຟ້ນ ແລະ ກ້າວເຂົ້າສູ່ລວງເລິກຍິ່ງໆຂຶ້ນ. ໂອກາດນີ້ທ່ານ ຕົງ ວັນແທງ ຍັງແຈ້ງໃຫ້ຮູ້ກ່ຽວກັບໂຄງປະກອບການຈັດຕັ້ງ, ສະພາບການເຄື່ອນໄຫວວຽກງານສື່ມວນຊົນ ແລະ ພິມຈຳໜ່າຍໃນໄລຍະໃໝ່, ຍົກໃຫ້ເຫັນເຖິງວຽກງານສື່ມວນຊົນນັ້ນ ແມ່ນມີຄວາມສຳຄັນໃຫຍ່ຫຼວງຕໍ່ພາລະກິດປະຕິວັດ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຫວຽດນາມ. ພາຍຫຼັງມີການປັບປຸງ, ສັບຊ້ອນກົງຈັກການຈັດຕັ້ງຕາມແນວທາງນະໂຍບາຍຂອງພັກຄອມມູນິດຫວຽດນາມ ໃຫ້ກະທັດຮັດຈາກ 63 ແຂວງ ມາເປັນ 34 ແຂວງໃນປັດຈຸບັນ. ສະເພາະວຽກງານສື່ມວນຊົນຍັງເຫຼືອ 700 ກວ່າອົງການ, ໃນນີ້ມີນັກຂ່າວ 41,000 ກວ່າຄົນ. ເພື່ອແນໃສ່ເສີມຂະຫຍາຍທ່າແຮງດ້ານວິຊາສະເພາະຂອງແຕ່ລະອົງການສື່ມວນຊົນຢ່າງມີປະສິດທິຜົນ, ຫຼີກລ່ຽງການຊ້ຳຊ້ອນດ້ານພາລະບົດບາດ ແລະ ຫັນສູ່ລະບົບທີ່ທັນສະໄໝດ້ານການສະໜອງຂໍ້ມູນຂ່າວສານເທື່ອລະກ້າວ. ການພົບປະແລກປ່ຽນບົດຮຽນໃນຄັ້ງນີ້, ທ່ານ ເປັງ ລາດຄຳພູມີ ຮອງຫົວໜ້າຄະນະໂຄສະນາອົບຮົມແຂວງສາລະວັນ ຕາງໜ້າໃຫ້ຄະນະຊຸດອົບຮົມ ຍັງໄດ້ລາຍງານໂດຍຫຍໍ້ກ່ຽວກັບສະພາບການຝຶກອົບຮົມວຽກງານການນຳພາຄຸ້ມຄອງສື່ມວນຊົນຢູ່ຫວຽດນາມ ໃຫ້ຄະນະນຳກົມສື່ມວນຊົນ ແລະ ພິມຈຳໜ່າຍ, ຄະນະໂຄສະນາອົບຮົມສູນກາງພັກ ແລະ ຂົນຂວາຍປະຊາຊົນຫວຽດນາມ ໄດ້ຮັບຊາບ, ພ້ອມທັງຢ້ຽມຊົມຫໍມູນເຊື້ອ, ຫໍສະໝຸດ ແລະ ສະຖານທີ່ວາງສະແດງດ້ານວັດທະນະທຳສັງຄົມ ຂອງຄະນະໂຄສະນາອົບຮົມສູນກາງພັກ ແລະ ຂົນຂວາຍປະຊາຊົນຫວຽດນາມຕື່ມອີກ.